ອັນນີ້ແມ່ນທາງໄປຫ້ອງການ ຊ່ວງທົ່ງກາໃນແຂວງສາລະວັນ ຂອງເຂົາເຈົ້າໄດ້ທ່ຽວໄດ້ມາ. ກໍມື້ນີ້ກໍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມບັນຍາກາດຂອງແຂວງສາລະວັນ ສປປ ລາວ. ມື້ນີ້ບ່າວລິງຊົນນະບົດກໍຄືເດີນທາງມາໄປແຖວທຳມະຊາດສວຍງາມໃນທີ່ສຸດໃນເຂດອ້ອມຂ້າງໃນແຂວງສາລະວັນ ເມືອງຕະໂອ້ຍ ແຂວງສາລະວັນ. ເພາະມື້ຄືນນີ້ກະບ່າວລິງກໍເລີຍນອນຢູ່ເຮືອນແມ່ຮັກຂອງບັນນາສະບົງ ເມືອງຕະໂອ້ຍ ແຂວງສາລະວັນ. ມື້ນີ້ກະມາທ່ຽວມາຊົມ ພີ່ໆໃຫ້ມາດູກາທົ່ງກາໃນ ສປປ ລາວ. ເພາະກຳລັງຄ່ອຍມານີ້ປະມານ 12 ໂມງ ແລ້ວກະ 1 ໂມງ ເພາະວ່າອັນລົມພັດແຮງຫຼາຍເລີຍທຸກຄົນ. ອອກກະເລີຍມາກະຄັ້ງແລກໃນຊີວິດ ຫາກະມາມື້ນີ້. ອັນນີ້ບ່ອນຈຸດສະຖານທີ່ຂອງເຂົາເຈົ້າຢູ່ເດ້ ເພາະວ່າເຂົາເຈົ້າໄປທ່ຽວໄປຫຼິ້ນກະຄືຈຸດບ່ອນນີ້ເລີຍ. ເພາະມັນກວ້າງເຕີບເລີຍ. ປາໂທ້ ຢູ່ພຸ້ນແມ່ນພີ່ນ້ອງຂ້ອຍ ທີມງານ. ຄັ້ງແລກໃນຊີວິດຫາກະມາມື້ນີ້ ແລ້ວກະມາບັນຍາກາດຂອງ ອັນນີ້ບ່ອນທົ່ງກາໃນພູຫົວໂລ້ນ. ສ່ວນຫຼາຍມັນ ເຂົາເອີ້ນມັນພູຫົວໂລ້ນ ແລ້ວກະທົ່ງກາໃນ ສປປ ລາວ ອ້ອມເຂດອ້ອມຂ້າງໃນເມືອງຕະໂອ້ຍ ແຂວງສາລະວັນ. ແຖວນີ້ນາເປັນທົ່ງກາເບິດເດ້ ເພາະແຖວຈຸດນີ້ແມ່ນຈຸດທົ່ງກາເບິດ ເພາະວ່າບ່ອນເຂົາເຈົ້າໄດ້ຫຼິ້ນໄດ້ທ່ຽວ ກໍຄືຈຸດສະຖານທີ່ຂອງທົ່ງກາໃນແຂວງສາລະວັນ ເມືອງຕະໂອ້ຍ. ເພາະມາມື້ນີ້ກະຄັ້ງແລກໃນຊີວິດ ຫາກະບໍ່ຄ່ອຍໄດ້ມາ. ມາມື້ນີ້ກະຄືມີໂອກາດຂອງມາກະຕ້ອງມາເນາະທຸກຄົນ ເພາະວ່າທາງກະບໍ່ຄ່ອຍໄດ້ດີ ແຕ່ສ່ວນຫຼາຍຊຸຂ້ອຍມັນມັກວິຖີຊີວິດໃນຊົນນະບົດ ແລ້ວກະໃນທຳມະຊາດ ກໍເລີຍມາເລາະມາຊົມ. ແຖວໝູ່ບ້ານນີ້ມັນຮອດ ທາງລາດຢາງກະຮອດເມືອງກະລຶມ ແຕ່ທາງນີ້ຍັງ ຂ້ອຍກະບໍ່ຮູ້ເທື່ອ ຈັກຊິຮອດບ້ານໝູ່ບ້ານໃດ ເຂົາກະຍັງບໍ່ຮູ້ເທື່ອ ເພາະວ່າຊ່ວງນີ້ກະກຳລັງຢູ່ທົ່ງກາໃນພູຫົວໂລ້ນ ອ້ອມຂ້າງໃນເຂດ ສປປ ລາວ ຂອງແຂວງສາລະວັນ. ມື້ນີ້ກະບ່າວລິງມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດ້ ເພາະ FC ຫຼາຍຄົນຜູ້ຕິດຕາມຮັບຊົມກະໄປຢາກໄປທ່ຽວໄປເບິ່ງໄປຊົມ ກະມາດູກັນໜ້ອຍເນາະ ເພາະຄລິບນີ້ກະບ່າວລິງກະເລີຍມາເປີດໃຫ້ທຸກຄົນມາເບິ່ງໃນທົ່ງກາຂອງເມືອງໂຕອິ ແຂວງສາລະວັນ. ເພາະວ່າທົ່ງການີ້ກະເຂົາເຈົ້າໄດ້ເຄີຍໄປຫຼິ້ນໄປທ່ຽວຂອບເຂດອ້ອມຂ້າງແຖວນີ້ ເມືອງໂຕອິ ກະເຂົາເຈົ້າໄດ້ຫຼິ້ນ ຄືຈຸດສະຖານທີ່ຂອງບ່ອນຈຸດນີ້ ແລ້ວກະຈຸດນີ້ມັນກວ້າງເຕີບເດ້ທຸກຄົນ ເພາະວ່າຢູ່ທົ່ງການີ້ ແນມຢູ່ໃສກະເຫັນເບິດ ພູຜາປ່າດົງ ທົ່ງພຽງຖຽງງາມເດ້ ເພາະຂອບເຂດອ້ອມຂ້າງນີ້ກະເຂົາເຈົ້າ ໄມ້ກະຄືງາມທີ່ສຸດ ຄືມັນມີໃບຕອງໃບຫຍັງກະຕ່າງໆ ເຫັນບໍ່ທຸກຄົນ? ເອົາ ຄລິບນີ້ພຽງຈົບເທົ່ານີ້ເດີທຸກຄົນ ພໍມື້ໜ້າກະອັບເດດໃໝ່ ກະມີເວລາກະມີໂອກາດໄປທ່ຽວໄປຊົມກະຄືເກົ່າ ຊ່ອງບ່າວລິງກະເຄີຍມາອັບເດດໃນທຳມະຊາດ ແລ້ວກະວິຖີຊີວິດແຖວໝູ່ບ້ານ ສອງຢ່າງສາມຢ່າງ ຖ່າຍປະເສວປະຊາວໄປນຳທຸກຄົນ. ເອົາ ຄລິບນີ້ກະຈົບພຽງເທົ່ານີ້ເດີທຸກຄົນ ມື້ໜ້າມື້ໃດກະວ່າອັບເດດໃໝ່ ທົ່ງກາໃນເຂດແຂວງສາລະວັນ ເມືອງໂຕອິ ເພາະເດີນທາງ ບ່າວລິງກະເດີນທາງປະມານ 100 ຫຼືວ່າ 200 ກິໂລແມັດ ຈັ່ງຈະໄດ້ຮອດນີ້ ໄປແຕ່ມື້ອື່ນ ແລ້ວກະມື້ນີ້ແຫຼະຈຶ່ງຮອດ ສອງມື້ສາມມື້ພຸ້ນແຫຼະ ມາເດີນທາງກະບໍ່ຄ່ອຍໄດ້ງ່າຍໆ ເພາະກະນ້ຳມັນລົດປະມານກະ 300,000 ປາຍ ແລ້ວກະຈັ່ງວ່າຮອດນີ້ ຮອດນີ້ກະບ້ານກະບໍ່ຄ່ອຍໄດ້ຮູ້ບ້ານເລີຍ ບ້ານຫຼາຍບ້ານຫຼາຍ ແຕ່ພາກນີ້ສ່ວນຫຼາຍຊົນເຜົ່າໂຕອິເດ້ ເພາະພາສາກະບໍ່ຄ່ອຍໄດ້ເປັນ ເພາະບາງຄຳກະຮູ້ຢູ່ ບາງຄຳກະບໍ່ຮູ້ ເພາະວ່າບ່າວລິງກະເລີຍວ່າ ເມື່ອຄືນນີ້ນອນຢູ່ບ້ານນາສະບົງ ເມືອງໂຕອິ ເພາະມີຜູ້ສາວຮັກຢູ່ຫັ້ນ ມີຜູ້ສາວຮັກກະເລີຍມານອນຢູ່ຫັ້ນ ພາລາວໄປ ລາວກະຄາວຽກ ແຕ່ສ່ວນຫຼາຍລິງກະມາເດີນທາງສອງຄົນຄືເກົ່າ ມາຖ່າຍວິຖີຊີວິດໃຫ້ FC ຫຼາຍຄົນຜູ້ຕິດຕາມຮັບຊົມເບິ່ງໃນ ສປປ ລາວ ໃນພູຫົວໂລ້ນ. ພູແຫ່ງນີ້ແມ່ນພູເອກະລັກ ແລະ ດັ້ງເດີມ ເກົ່າແກ່ທີ່ສຸດດັ້ງເດີມ ຫຼາຍພັນຫຼາຍປີ ແລະ ສ່ວນຫຼາຍເຂົາເຈົ້າໄດ້ທ່ຽວໄດ້ຊົມ ຜູ້ໝູ່ບ້ານແຖວນີ້ເຂົາເຈົ້າໄດ້ຫາກິນຫາຢູ່ ແຕ່ໝູ່ບ້ານນີ້ແມ່ນພາສາໂຕອິ ພາສາທ້ອງຖິ່ນ ແຕ່ບ່າວລິງກະບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ວ່າ ເພາະມື້ນີ້ບ່າວລິງກະເຄີຍຖ່າຍຄລິບ ກະເຮັດຢູທູບເບີ ກະໄປທົ່ວທີບ ແຕ່ຢູ່ໃສກະຕ້ອງໄປເບິດທຸກຄົນເດ້ ເພາະໃຫ້ FC ໄດ້ເບິ່ງໄດ້ຊົມ ໄປທ່ຽວໃນຂອບເຂດອ້ອມຂ້າງໃນເຂດຂອງແຂວງສາລະວັນ ເມືອງຕາອຸຍ. ເອົາ ຈັ່ງໃດກະມາຝາກຕິດຕາມທຸກຄົນ ຂໍກົດໄລກົດແຊ ຂໍກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນເດ້. FC ຫຼາຍຄົນ ຜູ້ຝັ່ງລາວຝັ່ງໄທກະມາເອັນດູຊ່ອງບ່າວລິງຊົນນະບົດ. ຈັ່ງໃດກະຂອບອົກຂອບໃຈ